ຄືກິນເປັນຕາແຊບແທ້ແມ່ຄ້າ. ຢ່າເຮັດເດີອ້າຍເດີ. ກິນຕົ້ມໝີ່ບໍ? ພີ່ນ້ອງເອີຍເນາະ. ຂໍເງິນ ຂໍເງິນໄປເຮັດຫຍັງນະ? ຊື້ເຂົ້າກິນ. ຊື້ເຂົ້າກິນ. ໂດຍ. ຢາກກິນເຂົ້າບໍ່? ຊື້ເຂົ້າ. ຢາກກິນເຂົ້າບໍ່? ຢາກຢູ່ ແຕ່ເງິນໄປເລີຍ ໄປຫານອກແລ້ວກໍຊື້. ຢາກກິນເຂົ້າ ເອົາລຸກມາພີ້ ລຸກມາພີ້. ໂອເຄ ໄດ້ເງິນ. ຢາກໄດ້ເງິນຫຼືຢາກກິນເຂົ້າ? ເອີ ໄດ້ເງິນຊິ ຊື້ຫຍັງ ເຮົາຊິຊື້ໃຫ້. ໂອ້ຍ ເອົາເງິນ. ເຈົ້າຢາກກິນຫຍັງ ເອົາ ເຈົ້າເວົ້າໃຫ້ແນ່ໆ. ຈະໄປກິນເຫຼົ້າ ເຮົາບໍ່ເອົາໃຫ້. ບໍ່. ເອີ ເວົ້າດີໆ. ບໍ່. ຖ້າຢາກກິນເຂົ້າ ເຮົາຊື້ໃຫ້. ໂດຍ ໃຫ້ລາວໂລດລະ. ເທົ່າໃດນະ? ໂອເຄ ໂອເຄ ດຽວຈ່າຍເງິນແປັບໜຶ່ງ. ເອົາ ໂອເຄ ໂອເຄ ເຈົ້າຢາກໄດ້ນີ້ ເຮົາເພີ່ມໃຫ້ເລີຍ. ເມື່ອເຂົາກໍນັ່ງ. ເອົາ ພີ່ນ້ອງເອີຍເນາະ ເປີດພາບມາບັດນີ້ກະ ປາດໂທ້ ໜ້າເລີ່ມມາເມົາ ຮ້ອນເດ້ພີ່ນ້ອງເອີຍ. ຂະໜາດເປີດແອຢູ່ທຶນໆເນາະ. ເອົາ ກ່ອນອື່ນກໍຕ້ອງຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ. ມື້ນີ້ບ່າວຕຽງກະພັກເຄິ່ງທາງ ບໍ່ເຄິ່ງແຫຼະພີ່ນ້ອງເນາະ ຊິວ່າເຄິ່ງທາງກໍບໍ່ແມ່ນ ຄ່ອນລະ ເພາະວ່າໄປ ບ່າວຕຽງໄປວຽງຈັນນີ້ມັນ 460 ກິໂລ ປະມານນີ້. ອັນນີ້ບ່າວຕຽງມາພັກຢູ່ທ່າແຂກ ກ່ອນຊິຮອດເມືອງທ່າແຂກ ກະຍັງອີກປະມານ 150 ເມືອບ້ານບ່າວຕຽງເນາະ 150 ກິໂລ 150 ຫຼັກ ບໍ່ໄຫວພີ່ນ້ອງເອີຍ ມື້ຄືນນີ້ເນາະ ເພາະວ່າເຮົາ ມື້ໄປນັ້ນກະໄປກາງຄືນ ໄປຮອດກະຕີ 1 ພີ່ນ້ອງເອີຍ ບ່າຍໂມງກາງຄືນນະ ເພື່ອບ່າວຕຽງຫາຫ້ອງນອນຫ້ອງພັກອີກ ກະຈົນເພື່ອຊິໄດ້ນອນນະ 3 ໂມງ ຕີ 3 ບ່າຍ 3 ໂມງນະ ຊິແຈ້ງເລີຍ. ຕື່ນມານີ້ 7 ໂມງ ພາທັງຄອບຄົວນ້ອງອະທິສອນໄປຫາໝໍເນາະ ແລ້ວມັນນອນໄດ້ 2-3 ຊົ່ວໂມງໜຶ່ງນະ ມັນກໍແບບບໍ່ໄຫວພີ່ນ້ອງເອີຍ ຢ້ານຫຼັບໃນ ມາຜູ້ດຽວຊ້ຳ ກໍເລີຍແວະນອນຢູ່ອັນນີ້ແຫຼະ ແຂວງຄຳມ່ວນ. ຫ້ອງພັກກໍທຳມະດານີ້ແຫຼະພີ່ນ້ອງເອີຍ ນອນຜູ້ດຽວເນາະ ຄືນລະ 200,000 ຄືນລະ 300 ບາດ ນີ້ ແລ້ວກໍມັນເຢັນຢູ່ດອກ ແຕ່ວ່າອາກາດມັນຮ້ອນເນາະພີ່ນ້ອງເນາະ. ເອົາ ອັນນີ້ກໍຖົງຢາ ມີແຕ່ຢາ ຈັກຢາຫຍັງ ຢາພີ່ນ້ອງ ນີ້ ຢາເຄືອບກະເພາະ ກະເພາະ ສະເມີປິ ແຕ່ບໍ່ມີເຊົາ ກະເພາະກໍໄດ້ ພີ່ນ້ອງເອີຍ. ເອົາ ກໍມີແຕ່ບ່າວຕຽງກໍຊິເດີນທາງຕໍ່ບາດນີ້ພີ່ນ້ອງເອີຍເນາະ ແຈ້ງຫູແຈ້ງຕາ ແລ້ວກໍຊິເດີນທາງຕໍ່. ຕື່ນສວຍເຕີບມື້ເຊົ້ານີ້ ແນ່ເພິ່ນ ຈົນຮອດ 11 ໂມງ ພີ່ນ້ອງເຫັນບໍ່? ບໍ່ໄຫວ ພີ່ນ້ອງເອີຍເນາະ ປາດໂທ້ ເຕີບໜຶ່ງຢູ່ ເພາະວ່າຂັບລົດທາງໄກນີ້ນະ ມັນກະອັນຕະລາຍຢູ່ ພີ່ນ້ອງເອີຍ ຕໍ່ດຽວ ຍວດດຽວ. ເມືອນີ້ກະ ມື້ອື່ນກະຕ້ອງຕື່ນເຊົ້າອີກ ມື້ອື່ນກະພາແມ່ໄປຟອກໄຕຢູ່ມຸກດາຫານ ແລ້ວກັບມາປຶບ ບ່າວຕຽງອາດຈະລົງໃຕ້ບາດນີ້ ພີ່ນ້ອງເອີຍ ກະເຕີບໜຶ່ງຢູ່ນະ ກໍຊິເວົ້າແລ້ວກໍໄດ້ ການເດີນທາງນີ້ ປາດໂທ້ ແລ້ວໄປຜູ້ດຽວພ້ອມ ເຮົາກໍຢ້ານ ພີ່ນ້ອງ ຢ້ານວູບນະ ຢ້ານຫຼັບໃນ ກໍເລີຍພັກຊະ. ປົກກະຕິບ່າວຕຽງນີ້ຍິງຍາວຮອດບ້ານເລີຍ ຖ້າວ່າໄດ້ພັກເຕັມທີ່ນີ້ ຕໍ່ດຽວ ບໍ່ເຄີຍຂາດ ພີ່ນ້ອງເອີຍ. ອັນນີ້ກໍ ມັນກໍເລີຍແບບຢ້ານໆນີ້ ມາຄົນດຽວເນາະ ດຽວຊິວູບມາແລ້ວບໍ່ຄຸ້ມຄ່າ ອັນຕະລາຍ ພີ່ນ້ອງເອີຍ. ໂທ້ ເອົາ ກັບອັນນ່າ ບ່າວຕຽງຊິມາແຈ້ງຂ່າວເລື່ອງນ້ອງແລມ ນ້ອງແລມທີ່ຖືກຂ້າຫັນສົບຢູ່ທາງຝັ່ງໄທຫັ້ນແຫຼະ ພີ່ນ້ອງເອີຍເນາະ. ກະຕອນນີ້ກະຄື ທາງບ່າວໂຈ້ເນາະ ທີມງານໂຈ້ລຸງໂລດກູ້ໄພ ທີ່ພີ່ນ້ອງເຫັນໃນຄລິບທີ່ບ່າວຕຽງໄປຊ່ອຍນ້ອງແປ້ງຫັ້ນແຫຼະ ກໍຮູ້ຈັກກັນມາແຕ່ດົນເນາະ ເພາະວ່າລາວເຮັດໂລງສົບຂາຍ ແລ້ວກະເປີດມູນນິທິກູ້ໄພເນາະ ກໍຄືຄ້າຍໆອ້າຍໂຢດ ຄືມູນນິທິພົມມະເທບນີ້ແຫຼະ ແບບດຽວກັນ. ແລ້ວບັດນີ້ ທາງຄອບຄົວນ້ອງແລມຫັ້ນແຈ້ງມາເນາະ ແຕ່ກ່ອນວ່າຊິໃຫ້ໄປຮັບສົບຢູ່ມຸກດາຫານ ລາວກໍເລີຍຊວນບ່າວຕຽງໄປ ພີ່ນ້ອງເອີຍເນາະ ເພາະວ່າລົດລາວນັ້ນມັນເພ ເຮົາຂ້າມໄທບໍ່ໄດ້ ແລ້ວໃຫ້ບ່າວຕຽງນີ້ປະສານຫາລົດກູ້ໄພອ້າຍໂຢດ ພົມມະເທບນີ້ ທີ່ບ່າວຕຽງສົມທົບທຶນຊື້ໃຫ້ຕັ້ງແຕ່ກ່ອນຫັ້ນແຫຼະນະ ພີ່ນ້ອງເນາະ ຕັ້ງແຕ່ປີກ່ອນຫັ້ນແຫຼະ. ບັດນີ້ລາວວ່າບ່າວຕຽງຊິປະສານໄດ້ດີທີ່ສຸດ ເພາະວ່າບ່າວຕຽງເປັນຄົນຊື້ເປັນຄົນຫຍັງໃຫ້ເນາະ ທາງກູ້ໄພພົມມະເທບ. ບ່າວຕຽງກໍວ່າບໍ່ມີບັນຫາ ອ້າຍໂຢດລາວກໍບໍ່ມີບັນຫາດອກ ລາວບໍ່ໄດ້ຍາກ ອ້າຍໂຢດ ພີ່ນ້ອງເອີຍເນາະ ເຈົ້າຂອງ ຫົວໜ້າມູນນິທິພົມມະເທບຫັ້ນແຫຼະ ລາວບໍ່ຍາກເນາະ ຂໍແຕ່ວ່າແຈ້ງນະ ໄປຮັບໄດ້ເລີຍ ພີ່ນ້ອງເອີຍ. ແຕ່ວ່າບັດນີ້ມັນກໍຂຶ້ນຢູ່ກັບທາງຍາດຕິພີ່ນ້ອງເພິ່ນວ່າຊິເອົາແບບໃດ ຊິເອົາສົບມາບໍ່ ຫຼືວ່າຊິເອົາກະດູກມາເນາະ. ແຕ່ໄດ້ຂໍ້ສະຫຼຸບແລ້ວ ພີ່ນ້ອງເອີຍ ກໍວ່າເພິ່ນຊິເອົາດູກມາບ້ານ ເອົາກະດູກມາບ້ານແລ້ວເຜົາສົບຢູ່ພຸ້ນ. ໂອເຄ ເຮົາກະຖືວ່າຈົບໄປ ບັດນີ້ໃນຂັ້ນຕອນນັ້ນເນາະ ແລະ ຊິໄປກິນທານນຳເພິ່ນເນາະ ພີ່ນ້ອງເນາະ. ຖ້າບ່າວຕຽງເມືອຮອດບ້ານແລ້ວກໍຊິໄປກິນທານນຳນ້ອງເພິ່ນ. ມີແຕ່ຜູ້ໃດຢາກກິນທານນຳນ້ອງແລມເພິ່ນກໍຍິນດີ ພີ່ນ້ອງເອີຍ ກິນທານ ຊ່ວຍເຫຼືອກັນ ຊຶ່ງກັນແລະກັນເນາະ ພີ່ນ້ອງເນາະ. ທາງບ່າວຕຽງເອງກໍຈົນບໍ່ໄດ້ຢູ່ ພີ່ນ້ອງເອີຍ. ຊ່ວຍຈັກໃຜຈັກຢ່າ ຄົນຂໍຄວາມຊ່ວຍເຫຼືອມານຳບ່າວຕຽງນີ້ຫຼາຍໆເລີຍ ພີ່ນ້ອງເອີຍ ບ່າວຕຽງບໍ່ໄຫວເນາະ ພີ່ນ້ອງເນາະ. ລ່າສຸດນີ້ກໍຈັກແມ່ນຫຍັງນີ້ ສົ່ງມາວ່າລູກເຂົ້າໂຮງໝໍບໍ່ມີເງິນ ພີ່ນ້ອງ ຮັກສາ ໂອ້ ແບບຢູ່ແຂວງຈຳປາສັກພຸ້ນເນາະ ສົ່ງຮູບມານອນສະແງງຢູ່ ພີ່ນ້ອງເອີຍ. ບ່າວຕຽງກໍຈັກໄດ້ເຮັດເດ້ ບ່າວຕຽງວ່າ ຫຼາຍແຮງ ຕອນນີ້ບ່າວຕຽງບໍ່ທັນ ພີ່ນ້ອງເອີຍ ໄປບໍ່ທ່ວງບໍ່ທັນ ກໍຕ້ອງຂໍໂທດຂໍອະໄພຫຼາຍໆ. ບ່າວຕຽງຜູ້ດຽວ ໂຕຜູ້ດຽວເນາະ ແທບຊິບໍ່ໄດ້ພັກໄດ້ຜ່ອນ ຄືພີ່ນ້ອງເຫັນນັ້ນແຫຼະ ຂຶ້ນເໜືອລ່ອງໃຕ້ ລົງໃຕ້ຂຶ້ນເໜືອ ແລະ ສິ່ງທີ່ວ່າມັນໜັກໄປກວ່າຫັ້ນ ຄືຄອບຄົວບ່າວຕຽງເອງກໍປ່ວຍ ແມ່ບ່າວຕຽງເອງນີ້ກໍປ່ວຍຢູ່ ພີ່ນ້ອງເອີຍ ກໍເລີຍໄປບໍ່ທັນ. ຈັ່ງໃດກໍຕ້ອງຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເອີຍເນາະ. ທາງບ່າວຕຽງເອງກໍເຮັດສຸດຄວາມສາມາດ ພີ່ນ້ອງເອີຍ ບໍ່ຮູ້ວ່າມັນຊິໄດ້ສ່ຳໃດ ແຕ່ກໍຢາກຊ່ອຍເນາະ ເພາະວ່າເຮົານີ້ກໍບໍ່ແມ່ນໜ່ວຍກູ້ໄພ ບໍ່ແມ່ນອີ່ຫຍັງ ພີ່ນ້ອງເອີຍ ບໍ່ແມ່ນມູນນິທິ ບໍ່ແມ່ນໜ່ວຍງານອີ່ຫຍັງ ກໍປະຊາຊົນທຳມະດາ ແລ້ວກໍມີຈິດອາສາ ມີໃຈຢາກໄປຊ່ວຍເຫຼືອສັງຄົມກໍໄປ ແຄ່ນັ້ນເອງ ພີ່ນ້ອງເອີຍ. ເຮົາກໍບໍ່ໄດ້ມີອີ່ຫຍັງທີ່ແບບວ່າເປັນທຶນທີ່ແບບວ່າສຳລອງໄວ້ເນາະ ອີ່ຫຍັງມາກມາຍຂະໜາດນັ້ນຫັ້ນນະ. ຄືບ່າວຕຽງເດີນທາງໄປ ຄືມື້ນີ້ຍົກຕົວຢ່າງນີ້ກໍ ບ່າວຕຽງມີແຕ່ເອົາທຶນຕົນເອງເນາະ ພີ່ນ້ອງເນາະ ບໍ່ໄດ້ເອົາທຶນໃຜ ຄືໄປນະຄອນຫຼວງວຽງຈັນ ໃນມື້ນີ້ກໍມີແຕ່ເອົາເງິນຕົວເອງອອກທັງເບິດ ເພາະວ່າເຮົາອີ່ຕົນແລ້ວ ເຮົາຢາກຊ່ອຍດ້ວຍໃຈນະ ເຮົາບໍ່ໄດ້ຫວັງວ່າໃຜຊິເຕີມນ້ຳມັນລົດໃຫ້ແລ້ວເຮົາຈຶ່ງໄປ ບໍ່ເຕີມແລ້ວເຮົາບໍ່ໄປ ກໍບໍ່ແມ່ນ ພີ່ນ້ອງເອີຍ ເພາະວ່າບ່າວຕຽງໄປຊ່ອຍດ້ວຍໃຈເນາະ ບໍ່ໄດ້ຫວັງຜົນຫຍັງຕອບແທນທັງສິ້ນ ພີ່ນ້ອງເອີຍ ກໍຢາກໃຫ້ເຂົ້າໃຈນຳກັນ ບາງເທື່ອ ບາງຄັ້ງ ບາງຄາວກໍ ບ່າວຕຽງກໍແທບຊິບໍ່ມີເວລາ ນີ້ຄືກັນເດ້ນີ້ ອັດຄລິບໄປນຳ ບ່າວຕຽງກໍປ່ອຍຄລິບໄປນຳ ປ່ອຍຄລິບທີ່ນ້ອງເມກອັບລົງຢູ່ທາງລາວໃຕ້ ບ່າວຕຽງກໍປ່ອຍເນາະ ໃຫ້ນ້ອງເມ ມກເປັນຄົນອັດ ພີ່ນ້ອງເອີຍ. ກໍຄືເຮັດວຽກເຮັດງານບໍ່ໄດ້ຢຸດບໍ່ໄດ້ຢ່ອນນັ້ນນະ ພີ່ນ້ອງເອີຍເນາະ. ກໍເພື່ອຢາກໄດ້ເງິນມາຊ່ວຍເຫຼືອພີ່ຊ່ວຍເຫຼືອນ້ອງແດ່ ຈຸນເຈືອໃນຄອບຄົວແດ່ ແມ່ກໍປ່ວຍ ພີ່ນ້ອງເອີຍ. ເພາະວ່າເຮົາມີເງິນຫຼາຍນີ້ກໍເຮັດງານກໍສະດວກເນາະ. ຜູ້ໃດຂໍຄວາມຊ່ວຍເຫຼືອມາ ລາງເທື່ອເຮົາກໍຊ່ອຍໄດ້ເລີຍ ເຮົາມີເງິນນະ. ສົມມຸດວ່າຄ່າໂຮງໝໍ ຄ່າພະຍາບານ ລ້ານ 2 ລ້ານກີບ ປະມານ 4-5 ພັນບາດນີ້ ເຮົາຊ່ອຍໄດ້ເລີຍ ເຮົາມີເດ້. ແຕ່ເຮົາບໍ່ມີມັນກໍຫຍຸ້ງຍາກເດ້ພີ່ນ້ອງເອີຍ. ບາດນີ້ເຮົາຈັກຊິຊ່ອຍແນວໃດ ເພາະວ່າເຮົາບໍ່ມີເນາະ. ກໍປະມານນັ້ນ ແຕ່ວ່າກໍມີບໍ່ມີກໍຊ່ອຍ ພີ່ນ້ອງເອີຍ. ໃຈເຮົາຢາກຊ່ອຍກໍຊ່ອຍດ້ວຍຈິດດ້ວຍໃຈ ກໍບໍ່ໄດ້ຫວັງວ່າຊິລ່ຳລວຍມະຫາສານແລ້ວຈັ່ງຊ່ອຍ. ຖ້າໃຫ້ລວຍນັ້ນ ຈັກຊິລວຍຫຼືບໍ່ເນາະ ເພາະວ່າບໍ່ຕຽງຄິດວ່າມັນຈັກຊິລວຍຍາກຢູ່ເດ້ ພີ່ນ້ອງເອີຍເນາະ. ໄດ້ເງິນມາແລ້ວກໍບໍ່ໄດ້ຫຍັງ ມີແຕ່ໄດ້ສ່ຳໃດຊ່ອຍສ່ຳນັ້ນ. ຄວາມຄິດບໍ່ຕຽງວ່າ ຖ້າໃຫ້ລວຍແລ້ວຈັ່ງຊ່ອຍ ຊາດໜ້າຈັກຊິລວຍຫຼືບໍ່ ເພາະເຮົາບໍ່ຮູ້ວ່າເຮົາຊິລວຍຫຼືບໍ່ນະ ພີ່ນ້ອງເອີຍເນາະ. ກໍຊ່ອຍໆກັນໄປ ເພາະວ່າຄົນເຮົາ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ຊ່ອຍເຫຼືອກັນໄປ ແລ້ວກໍຕາຍຈາກກັນໄປເນາະ ກໍແຄ່ນັ້ນແຫຼະ ພີ່ນ້ອງເອີຍ. ບໍ່ມີອີ່ຫຍັງທີ່ວິເສດວິໂສ ຊິວິເສດວິໂສມາແຕ່ໃສກໍຕາຍ ໄປເຜົາໄຟຖິ້ມຄືເກົ່າ ບໍ່ແມ່ນເຜົາກໍຝັງເບິດເທົ່ານັ້ນເນາະ. ຊິລວຍຄ້ຳຟ້າ ຊິອຳນາດໃຫຍ່ສ່ຳໃດກໍບໍ່ເກີນຄວາມຕາຍ ບໍ່ໜີຄວາມຕາຍໄປໄດ້ເນາະ ພີ່ນ້ອງເນາະ. ແຕ່ບໍ່ຕຽງກໍເມື່ອຍ ແຕ່ກໍສູ້. ທີ່ຈົ່ມວ່າເມື່ອຍ ເມື່ອຍນີ້ບໍ່ແມ່ນວ່າທໍ້ໃດ໋ ພີ່ນ້ອງເນາະ. ຄືເຮົາ ມັນເມື່ອຍຢູ່ ແຕ່ວ່າ ພີ່ນ້ອງເຂົ້າໃຈອາລົມບໍ່? ຕອນເຮັດມັນເມື່ອຍ ແຕ່ວ່າພໍເຮົາພັກແລ້ວກໍມີແຮງ ແລ້ວກໍໄປຕໍ່ອີກ. ແບບວ່າໃຈເຮົາມັນມັກຫັ້ນນະເນາະ ເຮົາມັກສິ່ງໃດແລ້ວເຮົາເຮັດ ມັນເມື່ອຍຢູ່ ແຕ່ວ່າເຮົາມີກຳລັງໃຈຢາກເຮັດ ແລ້ວກໍໄດ້ກຳລັງໃຈຈາກພີ່ຈາກນ້ອງທີ່ວ່າ ສົ່ງກຳລັງໃຈມາ ສູ້ໆເດີ ບໍ່ຕຽງເດີ ພີ່ນ້ອງເອີຍ ກໍສູ້ໆ ບໍ່ຕຽງ. ນັ້ນແຫຼະ ເຮົາກໍມີແຮງ ເຮົາກໍມີກຳລັງໃຈຊິໄປຕໍ່ ພີ່ນ້ອງເອີຍ ກໍຖືວ່າກຳລັງໃຈສຳຄັນທີ່ບໍ່ຕຽງໄດ້ສູ້ມາທຸກມື້ນີ້ 5-6 ປີ ພີ່ນ້ອງເອີຍ. ຖ້າບໍ່ມີພີ່ມີນ້ອງກໍຈັກຊິແນວໃດເນາະ ພີ່ນ້ອງເອີຍ ກໍຊິໄດ້ທໍ້ໃຈແຕ່ເຫິງແລ້ວບໍ່ຈັກ. ກໍໄດ້ພີ່ໄດ້ນ້ອງ ພໍໄດ້ສົ່ງກຳລັງໃຈໃຫ້ວ່າ ສູ້ໆເດີ ບໍ່ຕຽງເດີ ສູ້ໆ ໃຜກໍໄດ້ ພີ່ນ້ອງເອີຍ ກໍພໍໄດ້ຢູ່ໄດ້ ພໍຢູ່ໄດ້ນຳກຳລັງໃຈ ເວົ້າຊັ້ນຊະ ພີ່ນ້ອງເອີຍ. ໄປ ເວົ້າແລ້ວກໍເດີນທາງ ແຮງເວົ້າແຮງຍືດແຮງຍາວເດ້ບາດນີ້ ເດີນທາງກ່ອນ ພີ່ນ້ອງເອີຍເນາະ. ພີ່ແຫຼະ ພີ່ນ້ອງເອີຍ ທຸກການເດີນທາງກໍໄດ້ອີຊູຊູດີແມັກເຮົາຄືເກົ່າ ພີ່ນ້ອງເນາະ ພໍໄດ້ເປັນເພື່ອນຮ່ວມທາງ. ໄປ ໄປ ພີ່ນ້ອງເອີຍ ລຸຍຕໍ່. ເພາະຊີວິດຄືການເດີນທາງເນາະ ເດີນທາງຕໍ່ ເດີນທາງຕໍ່ ບາດນີ້. ໄປ ພີ່ນ້ອງເອີຍ ຫາກໍມາຮອດປ້ຳ ປຕທ ທ່າແຂກເນາະ. ຊື້ແນວກິນກ່ອນ ບ່າຍໂມງແລ້ວ ຍັງບໍ່ໄດ້ກິນເຂົ້າເຊົ້າຢູ່ ບໍ່ໄດ້ກິນເຂົ້າເລີຍແຫຼະ ພີ່ນ້ອງເນາະ. ຫາກິນຂ້າວກ່ອນ ບໍ່ຮູ້ວ່າມີຫຍັງກິນແດ່ເນາະ. ຂາຍຫຍັງເດ້ ບໍ່ລອງຕ້ອງແຕ່ງ ບໍ່ລອງຕ້ອງແຕ່ງ ບໍ່ລອງຕ້ອງຕຽງ ພີ່ນ້ອງເອີຍ. ບໍ່ຮູ້ວ່າມີອີ່ຫຍັງກິນແດ່ເນາະ ພີ່ນ້ອງເອີຍ. ອັນນີ້ກໍໝູປີ້ງ ມີແຕ່ຂອງກິນຫຼິ້ນເນາະ. ສະບາຍດີເດີ ແມ່ຄ້າກໍກິນຢູ່ ຢ່າເຮັດເດີ ອີຫຍັງຢ່າເຮັດ ອາຍເດີ ຂໍອະນຸຍາດເດີ. ປ້າ ຄືກິນເປັນຕາແຊບແທ້ແມ່ຄ້າ. ຢ່າເຮັດເດີ ອາຍເດີ. ກິນຕົ້ມໝີ່ບໍ? ພີ່ນ້ອງເອີຍເນາະ ອາຍຫຍັງ ຂອງທຳມະຊາດເນາະ. ອາຍແລ້ວຜູ້ສາວ ມາແບບບໍ່ອັນນັ້ນເລີຍ. ຮະ ເອົ້າ ຄືຮູ້ຈັກຊື່ອ້າຍ? ຮູ້ຈັກ ຈະເປັນຄົນດັງ ບໍ່? ໂອ້ ຮູ້ຈັກກັນເສີຍບາດນີ້ ພີ່ນ້ອງເອີຍ. ເອົາ ຂາຍຫຍັງແດ່? ຮ້ານໃຜຮ້ານມັນບໍ່ນີ້? ແມ່ນ. ໃຊ່ ຮ້ານນ້ອງອັນໃດ? ອັນນີ້ ຂາຍຫຍັງອັນນີ້? ຂາຍໝາກໄມ້ ຂາຍຂະໜົມປ້ານ. ຫຼາຍຢ່າງ. ຂະໜົມປ້ານກໍຄືຫ່ຽວເບິດແລ້ວນີ້. ໂອ້ຍ ເຈົ້າເທິງ. ເອົາ ແມ່ນບໍ່? ເຈົ້າເທິງຕົວໃໝ່. ໂອ້ ອັນນີ້ຂະໜົມປ້ານ ມີສະເພາະທ່າແຂກ ພີ່ນ້ອງເອີຍເນາະ. ແມ່ນ. ໝ່ອງອື່ນນີ້ບໍ່ມີ. ຈັກແຊບຈັກບໍ່ ພີ່ນ້ອງເອີຍ. ແຊບ. ຮະ? ແຊບ. ແມ່ຄ້າມັນກໍຕ້ອງວ່າແຊບຫັ້ນແຫຼະ. ບໍ່ມີດອກແມ່ຄ້າວ່າບໍ່ແຊບນະ. ເອົາ ລອງເວົ້າເບິ່ງດູ ຂອງໃຜບໍ່ແຊບນະນີ້? ຊິຊື້ຊ່ອຍ. ຂອງເຮົາບໍ່ແຊບ. ໄວໆ ພີ່ນ້ອງເອີຍເນາະ. ອີ່ມແລ້ວ ກິນເຂົ້າອີ່ມແລ້ວ. ໂດຍ. ແມ່ນບໍ່? ເຫັນກ້ອງນັ້ນເນາະ. ອີ່ມແລ້ວ. ເວົ້າຈັບເຈືອໄດ໋ ກິນໂລດ ບໍ່ເປັນຫຍັງ. ອີ່ມແລ້ວ. ມາເລາະຊື້ຂອງຝາກກ່ອນ ພີ່ນ້ອງເອີຍເນາະ. ຂາຍແນວໃດລະ? ໄມ້ລະ 20. ໄມ້ລະ 20. ໂດຍ. ອໍ ພີ່ນ້ອງເອີຍ ມັດລະ 20 ພັນ ສອງມັດ 40 ໄດ້ບໍ່? ໄດ້. ໂອ້ ຄືໃຈດີແທ້. ແມ່ນໆ. ອັນນີ້ກະເຊົ່າເຂົາບໍ່ນີ້? ແມ່ນ. ເດືອນເທົ່າໃດ? ລ້ານສາມ. ລ້ານສາມ. ໂທ້ ເພິ່ນຊິຫາເງິນໃຫ້ເພິ່ນກໍແມ່ນງ່າຍໆ ພີ່ນ້ອງເອີຍ. ຮ້ານນ້ອຍໆໜຶ່ງໄດ໋ເນາະ ປອກໆຢູ່ນີ້. ເປັນເອກະລັກຂອງເມືອງທ່າແຂກ ພີ່ນ້ອງເອີຍເນາະ. ນີ້ແຫຼະ ເປັນຮ້ານນ້ອຍໆ ຂາຍຂອງຝາກຂອງຕ້ອນ. ອ່ະ ເອົາໃຫ້ອ້າຍນີ້. ໂດຍ ເອົາຈັກມັດ? ເອົາ ຫວາຍ. ເອົາຈັກມັດ? ເອົາຈັກເຄິ່ງມັດ. ອ່ະ ກູຫົວ ພີ່ນ້ອງເອີຍ ໄມ່ຂາຍຫົວເລີຍ. ເອົາຈັກມັດນີ້? ຮະ? ເອົາຈັກມັດ? ເຄິ່ງມັດກໍຂາຍບໍ່? ເຄິ່ງມັດ ໄດ້. ເຄິ່ງມັດເທົ່າໃດ? 10 ພັນ. ວ່າດອກ. ເອົາຈັກມັດ? ຈ້າ ຊ່ອຍຈັກແສນເອົາ. ແສນໜຶ່ງນະ. ໂອເຄ. ພີ່ນ້ອງເອີຍ ຕັດອອກໄດ້ບໍ່ນີ້? ຮະ? ຕັດອອກໄດ້ບໍ່? ຕັດຫຍັງ? ບໍ່ເອົາລົງໄດ້ບໍ່? ຕັດຫຍັງແຫຼະ? ບໍ່ເອົາລົງເຟສໄດ້ບໍ່? ກໍເຫັນຕົວເອງແລ້ວມັນເປັນອາຍ. ຕັດອອກກະອອກຊະ ບໍ່ຊື້ຊ່ອຍໄດ້ຊະເດີ. ເອົາ ບໍ່ຕັດອອກແລ້ວກໍບໍ່ຊື້ບາດນີ້ເນາະ. ຜູ້ໃດຊິບໍ່ຕັດແລ້ວກໍຊື້ນຳຜູ້ນັ້ນ. ພີ່ນ້ອງ ເປັນຫຍັງ ເບິ່ງແຕ່ຄົນອື່ນ ເບິ່ງເຈົ້າຂອງນີ້ເປັນຫຍັງ? ອາຍບໍ່? ອາຍ. ອາຍຫຍັງແຫຼະ? ຂີ້ຮ້າຍໂພດ. ເອົ້າ ມັນກ່ຽວກັນຫຍັງບາດນີ້? ຂີ້ຮ້າຍຂາຍຂອງບໍ່ໄດ້ໃຊ່ບໍ່? ໄດ້. ນີ້ ມາເຫັນຕົວເອງແລ້ວມັນອາຍຫັ້ນນະ. ອ້າຍຊິໃສ່ຟິວເຕີໃຫ້ໄປ. ບັກງາມໆໜຶ່ງຄືວ່າຂີ້ຮ້າຍ. ໂອ້ຍ ເວົ້າໄປເລື້ອຍໆ. ງາມສ່ຳນີ້ແຫຼະຄົນ ຮູດັງບໍ່ປິ່ນຂຶ້ນເທິງຟ້າກໍໃຊ້ໄດ້ແລ້ວ ພີ່ນ້ອງເອີຍ. ໂອ້ຍເນາະ ໝາກໄມ້ເດ້ຊັ້ນ ຂາຍແນວໃດ? ກ່ອງລະ 20 ຂອງໂມ 15. ເອົານີ້ ອ້າຍຈະກິນບັກນັດ. 20 ພັນ ຄືເຫຼືອໜ້ອຍແທ້ ຊິເບິດແລ້ວບໍ່ ຫຼືວ່າຂາຍ? ເຮັດບໍ່ໄດ້ຫຼາຍ ເພາະວ່າຊ່ວງນີ້ບໍ່ໄດ້ຂາຍ. ຊ່ວງນີ້ບໍ່ໄດ້ຂາຍ. ອ້າວ ເປັນຫຍັງຄືບໍ່ໄດ້ຂາຍລະ? ນ້ຳມັນບໍ່ຄ່ອຍ ມີ. ເອົານ້ຳມັນໃນປ້ຳຫະ. ແລ້ວເພິ່ນມາຈອດຢູ່ໃສແທ້ນີ້? ມາຈອດພັກຊື່ໆບໍ່? ເຂົ້າອາເມຊອນ. ຈອດກິນກາເຟຊື່ໆ. ເອົ້າ ເຂົ້າຫ້ອງນ້ຳຂ້າງໃນ. ປະມານນັ້ນ. ເອົາ ຊັ້ນພີ່ນ້ອງເອີຍ ຊື້ຊ່ອຍເພິ່ນ ຫາເງິນກ່ອນເດີ. ບາດນີ້ເທົ່າໃດແມ່ຄ້າ? 120,000. 120,000 ຊາວໄວໆ ພີ່ນ້ອງເອີຍ. ຂາຍແລ້ວບໍ່ມີໃຜມາກິນເລີຍບັດນີ້. ເອົາ ແມ່ນບໍ່? ແມ່ນ. ອີ່ມແທ້ບໍ່ຫັ້ນ? ແມ່ນບໍ່? ໂດຍ ໂອເຄ ຂອບໃຈຄືກັນ. ໂອ້ຍ ຄືຈັກຕົ້ມໝີ່ຕັດອອກເດີ. ແມ່ນບໍ່? ເອີຍ ອ້າຍຊິເອົາຊັອດນັ້ນແຫຼະ ມັນຊິຕັດອອກໃຫ້ຊ່າງ. ຊັອດເດັດໆ ແຮ່ງເຮັດຖ້ວຍອັນມີປີ້ນແຮ່ງຄັກຫັ້ນນະ ແຮ່ງໄດ້ຊັອດເດັດພ້ອມ. ພີ່ນ້ອງເອີຍ ໂອ້ ໝາກຊີລີບໍ່ນີ້? ຂາຍແນວໃດເອື້ອຍ? 25,000. 25,000 ເຂົ້າໜຽວບໍ່? ແມ່ນ. ແຊບບໍ່? ນີ້ມັນກໍແຊບຫັ້ນແຫຼະເນາະ. ອັນນີ້ເດ້ຊະ? ອັນຂ້າວປີ້ງ. ແມ່ນຫຍັງອັນນີ້? ເຂົ້າໜຽວປີ້ງ. ເຂົ້າໜຽວປີ້ງ. ເອົາ ລອງເບິ່ງ ລອງເບິ່ງ ຊິກິນເມືອນຳທາງນີ້ນະ. ເອົາໝາກຊີລີເພີ່ມກໍໄດ້ຖົງໜຶ່ງ ໝາກຊີລີຖົງໜຶ່ງ ຊ່ອຍກັນ ຊ່ວຍກັນໄປ ພີ່ນ້ອງເອີຍ. ເທົ່າໃດ? ເອົາອັນນີ້ອີກອັນໜຶ່ງ ເອົາ ເປັນ 50 ຊະ. ໂອເຄ ໂອເຄ ໄປ ບາດທີນີ້ ໂອ້ຍ ໄດ້ແລ້ວ ພີ່ນ້ອງເອີຍ ເມືອກ່ອນບາດນີ້ ກັບບ້ານກ່ອນ. ມີແຕ່ຈະປົບກ້ອງ ບໍ່ໄດ້ປົບ ແມ່ຄ້າກໍໄດ້ ໃຈເຈົ້າມາແບບກະທັນຫັນ. ເອົາ ຊິໃຫ້ອ້າຍແຈ້ງລ່ວງໜ້າກ່ອນ ອ້າຍຊິແຈ້ງທາງໃດບາດນີ້ ບໍ່ໄດ້ຮູ້ຈັກກັນເນາະ. ໂອເຄ ໄປ ພີ່ນ້ອງນີ້ເນາະ ໄດ້ແລ້ວຂະໜົມປານ. ອີ່ມແລ້ວ ກິນໝີ່ຫັ້ນ. ມາກິນແລ້ວໄໝ? ກິນແລ້ວແມ່. ຍັງບໍ່ທັນໄດ້ກິນເລີຍ. ອ່າ ມັນອາຍ. ແທນທີ່ຊິອາຍ ພີ່ນ້ອງນີ້ເນາະ. ອາຍເຮັດຜູ້ຊາຍກິນ ຍັງບໍ່ທັນໄດ້ຜົວກໍອາຍແລ້ວ. ຫຼໍ່ ພຸ້ນ ແຮງຄັກເຂົ້າບາດ. ຫຼໍ່ຈັ່ງໃດ ເຖົ້າແຮງນະ ຍັງຊິວ່າຫຼໍ່ຢູ່. 30 ປາຍປີແລ້ວ. ແມ່ນໆ. ບໍ່ກິນຈ້ອຍບາດນີ້ ເຮົາແລ້ວກັນ ອ້າຍເມືອກ່ອນເດີຊັ້ນເດີ. ບໍ່ຖ່າຍເອົາດອກ ບໍ່ຖ່າຍດອກ. ເອົາ ອ້າຍຊິປິດກ່ອນ. ຫຍອກນ້ອງເພິ່ນ. ຂາຍອີ່ຫຍັງອັນນັ້ນ? ເອົາຄົນລະຮ້ານບໍ່? ແມ່ນ. ຂາຍໝາກພ້າວ. ຂາຍໝາກພ້າວ. ເອົ້າ ສະບາຍດີ. ໂດຍ ສະບາຍດີເດີ ສະບາຍດີ. ດັງເນາະ. ຮະ ບໍ່ດັງດອກ. ບໍ່ດັງດອກເນາະ. ຕິດຕາມຢູ່ເດ້. ເນາະ ຂອບໃຈເດີ ຂອບໃຈ. ກ່ອນເພິ່ນໄປຖ່າຍກັບອ້າຍຕຸ້ຍ Channel ເນາະ. ແມ່ນບໍ່? ແມ່ນ. ໂອ້ ຊິໄປໃສຫັ້ນນະ? ເຮົາມາແຕ່ວຽງ. ໂອ້ ເຮົາກໍມາແຕ່ວຽງຄືກັນ. ແມ່ນ. ຂີ່ລົດຫຍັງມາ? ລົດເຮົານັ້ນແຫຼະ. ໂອ້ ເຈົ້າເດົາເບິ່ງດູ ຂ້ອຍຂີ່ລົດຫຍັງມາ? ບໍ່ຈັກ. ນີ້ບໍ່ ນີ້ບໍ່? ຮະ? ນີ້ບໍ່? ອັນນີ້ມໍເຕີໄຊຂ້ອຍຫັ້ນເດ້. ຮະ? ມໍເຕີໄຊຫັ້ນເດ້. ແມ່ນຊະບໍ່? ເວົ້າໄປເລີຍ. ກໍອີ່ຫຼີແຫຼະ. ຂີ່ 7 ໂມງປາຍມື້ເຊົ້າ. ຂີ່ມໍເຕີໄຊມາແຕ່ວຽງພຸ້ນ. ແມ່ນ. ປາດ ໃສ່ນ້ຳມັນສາມເທື່ອ. ໂທ້ ດຽວອີກໄດ໋ນີ້. ບໍ່? ໂອ້ ມື້ນີ້ເຮົາກໍນຳ ຄືໂຫດແທ້. ດັງ. ໂດຍ ສະບາຍດີເດີ ຢູ່ດີມີແຮງ. ຝາກຕິດຕາມຊ່ອງເຮົາແດ່ເດີ. ໂດຍ ຊ່ອງອີ່ຫຍັງ? Love Living Lao. Love Living Lao. ແມ່ນ. ຖ່າຍກ່ຽວກັບຫຍັງ? ຊີວິດເຮົານີ້ແຫຼະ. ອໍ ໄປເລາະໄປທ່ຽວບໍ່? ຊີວິດປະຈຳວັນ ຄອບຄົວເຮືອນຊານໄປ. ອໍ ບັດນີ້ຊິໄປໃສບັດນີ້? ຊິເມືອສະຫວັນ ເພາະວ່າຂອງບ້ານຢູ່ສະຫວັນ. ບ້ານຢູ່ສະຫວັນ. ແມ່ນ. ຢູ່ບ້ານໃດນະ? ບ້ານໂພນຊາຍ. ໂພນຊາຍເມືອງຫຍັງ? ນະຄອນໄກສອນນັ້ນແຫຼະ. ຢູ່ນະຄອນໄກສອນ. ຕະຫຼາດພິໄສເດ້. ໂອ້ ໂອເຄ ໂອເຄ ໂອເຄ. ກະ ພີ່ນ້ອງ ຂີ່ລົດຈັກນັ້ນແຫຼະ. ອໍ ຄືແນ່ນອນແທ້. ແນ່ນອນບໍ່? ຮ້ອຍ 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 ຮ້ອຍ. ໂອ້ ມັນພໍດີສາມເທື່ອ. ໂອ້ ພີ່ນ້ອງ ອັນນີ້ສະກູປີສີດຳ. ພັກຢູ່ບໍ່? ຫາກະພັກບ່ອນດຽວນີ້ແຫຼະ. ໂອ້ ຍາວເລີຍ. ຍາວເລີຍ. ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ໄດ້ເລື່ອງບໍ່? ສູ້ເນາະ ສູ້ຊີວິດຂະໜາດເນາະ. ຂ້ອຍຕິດຕາມເຈົ້າຢູ່ ຕິດຕາມຕະຫຼອດ. ຂອບໃຈເດີ ຂອບໃຈ. ກໍແຊັດຖາມເຈົ້າຫັ້ນເດ້ ວ່າຈະໄປບ້ານຄົນດອນຫັ້ນນະ. ໂດຍ ໂດຍ ຂອບໃຈຫຼາຍໆ. ເຮັດຊ່ອງອ້າຍຕຸ້ຍ Channel ຫັ້ນເດ້. ຈະໄປນີ້ເດ້ ອ້າຍຕຸ້ຍນີ້. ຮູ້ຈັກກັນບໍ່? ແມ່ນ. ກໍຊຸມເພິ່ນລະສອນໃຫ້ຊຸມຂ້ອຍເຮັດ YouTube ນະ. ຢູ່ວຽງນຳກັນ. ໂອເຄ ໂອເຄ. ໂດຍ ໂດຍ. ອັນໃດພໍ່ເຖົ້າ? ຂໍເງິນ. ຂໍເງິນໄປເຮັດຫຍັງນະ? ຊື້ເຂົ້າກິນ. ຊື້ເຂົ້າກິນ. ໂດຍ. ຢາກກິນເຂົ້າບໍ່? ຊື້ເຂົ້າ. ຢາກກິນເຂົ້າບໍ່? ຢາກຢູ່ ເອົາເງິນໄປເລີຍ ໄປຫານອກແລ້ວກໍຊື້. ຢາກກິນເຂົ້າ ເອົາ ລຸກມາພີ້ ລຸກມາພີ້ ລຸກມາພີ້. ໂອ້ ພໍ່ເພິ່ນໃຈບຸນໄດ໋ນະ. ໂດຍ ລຸກມານີ້ ເຈົ້າຢາກກິນເຂົ້າຫັ້ນ. ນີ້ ຮ້ານຂາຍເຂົ້າກໍມີ. ຂາຍເຂົ້າຢູ່ບໍ່ນາງ? ໂອເຄ ເອົາມາ. ມາພີ້ພໍ່ເຖົ້າ ມາພີ້ ເຮົາຊິຊື້ເຂົ້າໃຫ້. ເອົາ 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 ຂອງເງິນບໍ່ໄດ້ຊື້ນ້ຳ ຊື້ນ້ຳ ເຮົາຊິຊື້ໃຫ້ທັງເຂົ້າທັງນ້ຳພ້ອມ. ໂອ້ຍ ບໍ່ຍາກ. ເຈົ້າຢາກກິນເຂົ້າ ຢາກກິນນ້ຳບໍ່? ຮະ ສອງຫໍ່ກໍໄດ້. ແລ້ວກໍໝູປີ້ງຂາຍໄມ້ເທົ່າໃດ? ໝູປີ້ງສາມໄມ້ ເຂົ້າໜຽວສອງຫໍ່ກໍໄດ້. ຮ້ານໃຜມີນ້ຳ? ຮ້ານເຈົ້າມີນ້ຳບໍ່ລະ? ຂາຍຫຍັງຊັ້ນນະ? ຮ້ານໃຜຂາຍນ້ຳ? ເອົາມາ ເອົາມາ ເອົາມາໃຫ້ແດ່. ເທົ່າໃດລະ? 40 ພັນບໍ? ໂອເຄ ຢາກໄດ້ເງິນຫຼືຢາກກິນເຂົ້າ? ໂອ້ຍ ໄດ້ເງິນຊິ ຊື້ຫຍັງ ເຮົາຊິຊື້ໃຫ້. ໂອ້ຍ ເອົາເງິນ. ເຈົ້າຢາກກິນຫຍັງ ເອົາ ເຈົ້າເວົ້າໃຫ້ແນ່ໆ. ຈະໄປກິນເຫຼົ້າ ເຮົາບໍ່ເອົາໃຫ້. ບໍ່. ເວົ້າດີໆ. ບໍ່. ຖ້າຢາກກິນເຂົ້າ ເຮົາຊື້ໃຫ້. ເຮົາເບິ່ງຊົງເຈົ້ານີ້ກິນເຫຼົ້ານີ້ນະ. ຖ້າກິນເຂົ້ານະ ເຮົາຊິຊື້ໃຫ້. ຊິກິນເຂົ້າຫຼືຊິກິນເຫຼົ້າ? ເຫຼົ້າບໍ່? ເອີຍ ໃຄຢູ່ດອກ ບໍ່ເອົາ. ໄດ້ເງິນ. ເຈົ້າຢາກໄດ້ເງິນໄປຊື້ຫຍັງ? ເອົາ ເຈົ້າເວົ້າວ່າຢາກກິນເຂົ້າ ເຮົາຊື້ເຂົ້າໃຫ້ນີ້. ໂອ້ຍ ເຈົ້າຢາກຊື້ຫຍັງລະ? ເຈົ້າຢາກກິນຫຍັງ? ນ້ຳເປັບຊີ ເອົາມາໃຫ້ແດ່ ນ້ຳເປັບຊີຫຼ້າເອີຍ. ດຽວເພິ່ນເອົາມາໃຫ້ ໃຈເຢັນໆ ນ້ຳເປັບຊີເຮົາເອົາໃຫ້ ບໍ່ຍາກດອກ. ເຈົ້າມາແຕ່ໃສ? ຄົນບ້ານໃດເມືອງໃດ? ມາແຕ່ໃສ? ຮະ? ມາໄກ. ຢູ່ໃສລະໄກ? ເຮົາກໍມາໄກຄືກັນນີ້. ພະທາດສີໂທ. ຮະ? ພະທາດສີໂທ ຍ່າງມາຜູ້ດຽວ. ໃຫ້ເດ້ ໂດຍໆ ໃຫ້ລາວໂລດລະ. ເທົ່າໃດນະ? ໂອເຄ ໂອເຄ ດຽວຈ່າຍເງິນແປັບໜຶ່ງ. ແຊບບໍ່? ແຊບ ແຊບ. ຍ່າງມາຜູ້ດຽວ. ໄປໃສ? ເຈົ້າຊິໄປໃສບາດນີ້? ແລ້ວກໍເມືອແລ້ວ ເຂົາບໍ່ໄດ້ຂໍນີ້ ໄດ້ນີ້ກໍເມືອ. ກິນ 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 ກິນນະ ເມືອກໍຍາກກິນນະ ລູກເມຍ ໃຫ້ລູກໃຫ້ເມຍກິນພ້ອມ. ໂດຍ. ເມືອຮອດ ຄັນດຽວກິນ ຄັນດຽວກິນ ແມ່ນກິນຜູ້ດຽວມັນບໍ່ຖືກ ລູກເມຍກໍນັ່ງນີ້ ເຂົາກິນແນ່. ມັນກໍຄືວ່າແຫຼະ ເພີ່ມ. ເອີຍ ເນາະ. ໂອ້ຍ ມີຕົວບໍ່ໄດ້ ເອີຍ ແມ່ນັ່ງຂໍກິນ. ກິນ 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 ກິນ. ແຊບບໍ່? ເອົານີ້ ເອົາ ເອົານີ້ ກິນຢູ່ນີ້. ເອົາເມືອຕ້ອນລູກຕ້ອນເມຍເຮົາໃຫ້ ເອົາ. ໂອ້ ໂອເຄ ໂອເຄ ເຈົ້າຢາກໄດ້ນີ້ ເຮົາເພີ່ມໃຫ້ເລີຍ. ເມື່ອເຂົາກໍນັ່ງກັນນີ້. ໂອເຄ ໂອເຄ ຂອບໃຈລະ ກິນດຽວ ກິນດຽວ. ໂອເຄ ໂອເຄ ໄປເມືອບາດນີ້. ໂດຍ. ນ້ຳເປັບຊີກໍໄດ້ແລ້ວນີ້ ແນວກິນກໍໄດ້ແລ້ວ. ເງິນກ່ອນນະ. ຢາກໄດ້ເງິນອີກ. ໂອ້ຍ ມັນບໍ່ແລ້ວບໍ່ທົ່ວຢູ່ກັບເງິນນີ້ ຊິເອົາໄປຊື້ຫຍັງບາດນີ້? ເອົາ. ມາຊື້ແລ້ວ. ຮະ? ເຂົ້າສານນະ. ເມື່ອກີ້ນີ້ບອກວ່າຈະກິນເຂົ້າ ຊື້ໃຫ້ແລ້ວພີ່ນ້ອງ. ຢາກກິນນ້ຳເປັບຊີກໍຊື້ໃຫ້ແລ້ວ ຢາກກິນອັນນີ້ກໍຊື້ ເອົາໃຫ້ເບິດລະ. ເອົາ ເຮົາຊິເອົາໃຫ້ 20 ພັນພໍເດີ. ໂອ້ຍ ເຈົ້າໄປຊື້ກິນເຫຼົ້າ. ຂອບຄຸນເດີ. ອວຍພອນໃຫ້ເຮົາແດ່. ໃຫ້ເລກເດີ ສອງໂຕ ໃສ່ສາມໂຕບໍ່ເດີ. ສອງໂຕ ໂອ້ຍ ຄືໜ້ອຍແທ້ ຄືບໍ່ເອົາຫົກໂຕໂລດ. ເອີຍ ເອົາຫຼາຍໆ. ເອົາຫຼາຍໆ ມີການວ່າເອົາຫຼາຍໆອີກ ເອົາຫຼາຍມັນຊິລວຍໄວບໍ່? ໂອ້ ຕາຍແລ້ວນີ້. ເຫຼືອທີລະສອງໂຕ ເຫຼືອ ເລກລາວເດ້ ສອງໂຕ ເຫຼືອທີລະ. ເອົາ ສອງໂຕພໍເນາະ. ເລກຫຍັງໄດ້ສອງໂຕ? ເມື່ອກີ້ເພິ່ນຖາມເຮົາມາຂາຍນີ້ ເພິ່ນຂາຍເລກ ເພິ່ນຖາມເຮົາ ເລກຫຍັງແຫຼະມັນຊິອອກນະ ບອກເຮົາແດ່ແຫຼະ. ບໍ່ ເມື່ອກີ້ນີ້ບໍ່ໄດ້ຖາມເຂົາ ມັນອອກເລກຫຍັງ ບໍ່ໄດ້ຖາມເຮົານະ ຂາຍບໍ່ໄດ້ຖາມ ແຕ່ວ່າເລກຄືເກົ່າ. ຢ່າຊະ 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 ຄືເກົ່ານະ. ໄດ້ແລ້ວ ຂອບໃຈ ຂອບໃຈ. ໂອເຄ ໄປ ໄປ ໄປ. ເອົາລະນະ ໂອເຄ ພີ່ນ້ອງເອີຍ. ຄືເກົ່າເດີ ຄືເກົ່າ ເລກຄືເກົ່າ. ຄືເກົ່າແລ້ວ ແມ່ນຫຍັງ ເລກຫຍັງຄືເກົ່າ? ຄືມາຖາມນຳ. ໂອ້ຍເນາະ. ມັນຕົວທ້າຍນະ ຕົວທ້າຍ. ເລກຫຍັງລະ ເລກຄືເກົ່າ? ຮົາຊິຮູ້ຢູ່ບໍ່ບັດນີ້? ເພິ່ນຖາມວ່າເນາະ ເຂົາຂາຍ ເລກຄືເກົ່າລາວວ່າ ລາວຊິບອກເລກ. ໂອ້ຍເນາະ ເຈົ້າກໍບອກເຮົາແດ່ ເຮົາຊື້ເບິດຫຼາຍເຕີບແລ້ວນີ້ຫັ້ນ ຊື້ໃຫ້ເຈົ້າຫັ້ນ. ຂອບໃຈລະ. ໂອ້ ເມື່ອຍເດ້ ເອົາໄປກິນຊະເດີ. ໄປ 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 ຍ່າງວັນນະວາຍ ຍ່າງເລີຍພຸ້ນ. ໄປ ໄປ ເຮົາກໍໄປກ່ອນເດີຊັ້ນເດີ. ໂດຍ ໂອເຄ ໂອເຄ ໂອເຄ. ພີ່ນ້ອງເອີຍ ໄປ ເອົ້າ ຮູ້ຈັກກັນບໍ່? ບໍ່ ເຮົາ ເຂົາເຈົ້າບໍ່ໃຫ້ອອກໄປ. ອໍ ຂາຍຫຍັງຂອງເຈົ້າອີນາງ? ຂາຍຫຍັງ? ໝາກພ້າວ. ໂອ້ ຄືຫຼາຍ ໝາກພ້າວແຊ່ເຢັນ. ກິນແຫຼະ ເອົາໃຫ້ອ້າຍໄດ້ຮູ້ໝາກໜຶ່ງ. ເຈາະຫັ້ນແຫຼະເນາະ ພ້ອມກິນ. ມີເພາະພັງເນາະ ນີ້ນະ. ຊິເລົ່າເລີຍ. ໂອ້ ຮ້ານນ້ອງເພິ່ນກໍຂາຍຫຼາຍຢ່າງຢູ່ ພີ່ນ້ອງເນາະ. ເອົາ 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 ໝາກກ້ວຍແຫ້ງ ໝາກກ້ວຍຕາກແຫ້ງ ແຊບເດ້ພີ່ນ້ອງ. ແຜ່ນເທົ່າໃດລະ? ພວງໜຶ່ງ 30 ພັນ. ພວງໜຶ່ງສາມ ເບິດນີ້ ເບິດ ອັນພວງໜຶ່ງຊ່ຳນີ້ບໍ່? ແມ່ນ ພວງໜຶ່ງມີເຈັດແຜ່ນ. ອໍ ໂອເຄ. ເອົາ ເອົາ ພີ່ນ້ອງເອີຍ ໃສ ຄືຫ່ຽວແທ້? ບໍ່ໄດ້ເດ້ ບັດນີ້ມັນຫຼຸບເຂົ້າໃນພຸ້ນນະ. ບໍ່ໄດ້ເຄິ່ງໝາກໜຶ່ງນີ້ ຕ້ອງຫຼຸດລາຄາເຫຼືອ 5000 ພໍ. ມັນຫ່ຽວ ເອົາໝາກພ້າວຫ່ຽວມາຂາຍໃຫ້ກັນແລ້ວບັດນີ້. ໂອ້ຍ ພີ່ນ້ອງເອີຍ ແມ່ຄ້າກໍໄດ້ ໝາກພ້າວເຜົາ ເຜົາຫຼາຍບໍ່ຈົນຫ່ຽວ. ໂອເຄ ເອົາ ອ້າຍຊິເອົາກ້ວຍຊ່ອຍພ້ອມ. ເອົາກ້ວຍສອງແຜ່ນໄປ ສອງພວງ ສອງພວງ ສອງແຜ່ນ ສອງພວງກໍໄດ້ ແລ້ວແຕ່ຊິວ່າ. ພີ່ນ້ອງ ສອງພວງເທົ່າໃດ? 60 60. ເອົາ ໝາກພ້າວພ້ອມ 75. ເອົາຫຍັງອີກໃຫ້ມັນເບິດແສນໜຶ່ງ? ເປັນຈອກນີ້ ຈອກເທົ່າໃດນີ້? ອັນນີ້ 15 ພັນ 15 ພັນ ກໍເອົາອີກຈອກໜຶ່ງ ເອົາສອງຈອກກໍໄດ້. ເອົາ ອ້າຍເພີ່ມໃສ່ອີກ 5000 ເນາະ ແມ່ນບໍ່? ນ້ອງຕ້ອງທອນອ້າຍ 25 ພັນ ແມ່ນບໍ່? ແລະອ້າຍເພີ່ມອີກ 5000 ເປັນ 30 ໃຫ້ມັນໄດ້ສອງຈອກ. ໂດຍ ໂອເຄ ແຕ່ວ່າ ໂອເຄ ເອົາດີໆໄດ້ ໂອເຄຢູ່ບໍ່? ໂອເຄ ອ້າຍໄປໃນຫ້ອງນຳຫຼັງເດ້. ໂອເຄ ໄປ ຊື້ນີ້ຊ່ອຍນ້ອງໆເພິ່ນ ເບິດທຸກຮ້ານເລີຍ. ໄປ ພໍລະ ເບິດເງິນເລີຍ. ໃຈເດີ ໂດຍ ໄປ ພີ່ນ້ອງເອີຍ ບ່າວຕຽງກະຂໍໂຕເດີນທາງກ່ອນບາດນີ້ເນາະ. ຮ້ອນພີ່ນ້ອງເອີຍ ໂອ້ ຊື້ແນວກິນແນວຢາກ ໄປກິນເມືອນຳທາງ ຂອງຝາກຂອງຕ້ອນພ້ອມພີ່ນ້ອງເອີຍ. ໄປ ຂໍໂຕເດີນທາງກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງເດີ ບາຍບາຍ.